ດຽວໄປຊົມທາງໃນນຳກັນ. ອັນນີ້ກໍຍັງເປັນຖ້ຳ. ຫົວຢ່າຟາດຖືກເດີ. ເຂົ້າໄປໃນພຸ້ນໄດ້ອີກບັດນີ້. ບັດນີ້ກໍບ່ອນບູຊາ. ໂອ້ ເຂົ້າເລິກຢູ່ ແຕ່ເທື່ອກ່ອນມາບໍ່ໄດ້ເຂົ້າໃນພີ້. ນີ້ໜຽວຈັ່ງໃດບຸ? ໜຽວບໍ່? ໂດຍ ໜຽວ. ເບິ່ງດູ. ອໍ ເຂົາເອົາຫຍັງມາໃສ່ຕິເນາະ? ໃຜມາກະລູກ ໃຜມາກະລູກ ໃສ່ໃນມືຂອງແຕ່ລະຄົນ ດີໆ ເຫຼືອມໆ ຕິດໆ ເລື້ອຍໆ ເນາະ. ແມ່ນ ທຽນ ເພິ່ນຈະເຫຼືອມນະ ເອົາທຽນມາລູບເນາະ. ຢ້ານແມ່ນແຕ່ກີ້ອັນນີ້ມັນ ແລ້ວກະເລີລົງ ມັນອັນນີ້ລົງມາເນາະ. ປູຈາ ປູຈາ. ຂໍອະນຸຍາດໜ້ອຍ ວິນຫົວ ວິນຫົວ. ອາກາດອັບ ອາກາດອັບ. ເຮົາກໍບໍ່ຮູ້ດອກ ກໍໃນບໍລິເວນນີ້ລະ. ໂອ້ ອັນນີ້ກໍມັນຍຸບລົງແລ້ວນີ້ນະ ແຕ່ກີ້ ຍຸບລົງມາເລື້ອຍ ກະສູງກວ່ານີ້. ເຮົາກໍໃສ່ໃຈເອົາຫັ້ນແຫຼະ ກໍຢູ່ບ່ອນນັ້ນແຫຼະ ເຖິງ. ໂອເຄ ທາງອອກເດ້. ບໍ່ມີຄັນນ້ອຍຊິຄານລົງ ລົງໂຊນ ຊິລົງຄັນໃດ ເອົາຫົວລົງກ່ອນເລີຍເດ້ບັດນີ້. ນີ້ ເອົາ ຈັບຖ່າຍຂ້ານ້ອຍເດ້ ໃຫ້ອັນນັ້ນກໍໄດ້ ເອົາ ອາຈານເຂົ້າກ່ອນກໍໄດ້ ດຽວອ້ອຍນ້ຳມາກ່ອນກໍໄດ້ ອ້ອຍນ້ຳມາ. ເອົາມາ ມາ ຖ່າຍມາ. ໜຶ່ງ ສອງ ສາມ. One two three. ໂອເຄ. ອ້າວ ເຮົາກໍໃສ່ໃຈເອົາເນາະວ່າ ພະມະຫາກັດສະປະ ພະອານົນ ພະອຸບາລີ ທີ່ອົງສຳຄັນໃນການທຳປະຖົມສັງຄາຍະນາ ຕະຫຼອດຈົນເຖິງຄູບາອາຈານ 500 ອົງ ໃນບໍລິເວນສະຖານທີ່ນີ້ ເຊິ່ງບ່ອນນີ້ເພິ່ນກໍເອົາພະພຸດທະຮູບມາຕັ້ງໄວ້ ເຮົາກໍໃສ່ໃຈເອົາເພິ່ນປະທັບ ເພິ່ນນັ່ງຢູ່ບ່ອນນີ້ ຄູບາອາຈານເນາະ ກໍຈະໄດ້ນ້ອມບູຊາຄຸນເພິ່ນ. ຈັບໃຫ້ຂ້ານ້ອຍນີ້. ຂອບໃຈຫຼາຍ. ແລ້ວກໍຈັບອັນນີ້ຖ່າຍຮູບໃຫ້ເດີ. ລະວັງລົ້ມ. ໄປຮອດໃສຂະໜາດ? ຮອດຫັ້ນເນາະ. ຮ້ອນຢູ່ບໍ່? ໂອ້ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພຸດທັງສະຣະນັງ ຄັດສາມິ ທຳມັງສະຣະນັງ ຄັດສາມິ ສັງຄັງສະຣະນັງ ຄັດສາມິ ທຸຕິຍັມປິ ພຸດທັງສະຣະນັງ ຄັດສາມິ ທຸຕິຍັມປິ ທຳມັງສະຣະນັງ ຄັດສາມິ ທຸຕິຍັມປິ ສັງຄັງສະຣະນັງ ຄັດສາມິ ທຸຕິຍັມປິ ພຸດທັງສະຣະນັງ ຄັດສາມິ ໄປ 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 ໄປນຳກັນ. ຢ້ານບໍ່? ແฮ่ ອຸ້ຍ ແມ່ນຫຍັງລະບາດນີ້? ບໍ່ຢ້ານຫຍັງດອກ ມັນບໍ່ເຫັນທາງຍ່າງ. ເຫັນບໍ່ລະ? ມາຄືກ່ອນ.